ໃຜກຳລັງຢາກຊື້ລົດໄປງານນີ້ ລາວ ອີໂຄ ມໍເຕີ ເອັກສໂປ 2026 ໂຮມຫຼາຍຄ້າຍລົດມາບ່ອນດຽວ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ໂອກາດດີໆຂອງຄົນກຳລັງຢາກໄດ້ລົດໃໝ່ມາແລ້ວ, ນັ້ນຄືງານວາງສະແດງລາວ ອີໂຄ ມໍເຕີ ເອັກສໂປ 2026 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ແຕ່ນີ້ຮອດວັນທີ 15 ມີນາ. ທ່ານ ພະນາລິນ ສຸວັນນະວົງ ຜູ້ອຳນວຍການບໍລິສັດ ອີລີເກັນ ອີເວັນ ຈຳກັດຜູ້ດຽວ ກ່າວວ່າ ງານວາງສະແດງຄັ້ງນີ້ແມ່ນໄດ້ເຕົ້າໂຮມເອົາບັນດາຄ້າຍລົດ ແລະ ນຳສະເໜີເຕັກໂນໂລຊີທີ່ທັນສະໄໝ ແລະ ປະຢັດພະລັງງານ ແລະ ເປັນມິດກັບສິ່ງແວດລ້ອມ, ທັງເປັນການໃຫ້ຂໍ້ມູນແກ່ຜູ້ຊົມໃຊ້ ແລະ ຜູ້ທີ່ກຳລັງຈະຕັດສິນໃຈຊື້ລົດ. ໃນປີນີ້ເປັນຄັ້ງທີສອງຂອງການຈັດງານ, ທ່າມກາງໂລກກຳລັງເຄື່ອນໄປສູ່ພະລັງງານສະອາດ, ເທັກໂນໂລຊີຂຽວ, ການຄົມມະນາຄົມທີ່ເປັນມິດກັບສິ່ງແວດລ້ອມ, ຂະນະທີ່ປະເທດລາວກໍກຳລັງກ້າວເຂົ້າສູ່ການພັດທະນາທີ່ຍືນຍົງ, ໂດຍມີນະໂຍບາຍສົ່ງເສີມການນຳໃຊ້ພະລັງງານສະອາດ ແລະ ຍານພາຫະນະໄຟຟ້າ. ງານລາວ ອີໂຄ ມໍເຕີ ເອັກສໂປ 2026 ຈຶ່ງບໍ່ແມ່ນພຽງແຕ່ງານວາງສະແດງລົດ, ແຕ່ເປັນເວທີໃນການເຊື່ອມຕໍ່ລະຫວ່າງພາກລັດ, ພາກເອກະຊົນ, ນັກລົງທຶນ, ຜູ້ຜະລິດ ແລະ ຜູ້ບໍລິໂພກ, ເພື່ອຮ່ວມກັນຂັບເຄື່ອນອຸດສາຫະກຳຍານພາຫະນະສະອາດໃນລາວ. ທ່ານ ພານາລິນ ສຸວັນນະວົງ ຍັງກ່າວວ່າ ການຈັດງານໃນປີ 2025 ມີຜູ້ເຂົ້າຊົມງານສະເລ່ຍ 11,600 ຄົນຕໍ່ມື້ ແລະ ມີການຈອງລົດ 327 ຄັນ, ເຊິ່ງສະທ້ອນໃຫ້ເຫັນວ່າປະຊາຊົນລາວກຳລັງໃຫ້ຄວາມສົນໃຈກັບລົດພະລັງງານສະອາດ ແລະ ເຕັກໂນໂລຊີໃໝ່ໆ. ງານຄັ້ງນີ້ຈະມີການເປີດໂຕລົດໃໝ່, ການທົດລອງຂັບລົດ, ຄາມີດຕິງ, ດຣິບໂຊ, ໄບວີກ, ເທດສະການອາຫານ ແລະ ກິດຈະກຳບັນເທີງຫຼາກຫຼາຍ. ນອກຈາກນັ້ນ, ຍັງມີເຂດສະແດງສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ ແລະ ສິນຄ້າໂດດເດັ່ນຂອງບັນດາຫົວໜ່ວຍ SME ຂອງລາວ, ເພື່ອສ້າງໂອກາດໃຫ້ຜູ້ປະກອບການພາຍໃນໄດ້ສະແດງສິນຄ້າ ແລະ ຂະຫຍາຍຕະຫຼາດ. ຄາດວ່າໃນປີນີ້ຈະມີຜູ້ເຂົ້າຮ່ວມງານປະມານ 12,000 ຄົນຕໍ່ມື້, ເຊິ່ງຈະຊ່ວຍກະຕຸ້ນເສດຖະກິດ, ສ້າງໂອກາດທຸລະກິດ, ຂະຫຍາຍຕະຫຼາດລົດໃນລາວ ແລະ ສ້າງວຽກງານໃຫ້ຫຼາຍພາກສ່ວນ. ເວົ້າໄດ້ວ່າ ການໄປຢ້ຽມຊົມງານລາວ ອີໂຄ ມໍເຕີ ເອັກສໂປ 2026 ນອກຈາກໄດ້ຂໍ້ມູນ ແລະ ຄວາມຮູ້ກ່ຽວກັບລົດແລ້ວ, ຍັງສາມາດຊອກຊື້ສິນຄ້າ ແລະ ບໍລິໂພກອາຫານຕາມໃຈມັກໄດ້ເລີຍ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.